ໂພນສີນວນ ໂຊນແຖວນີ້ຈະແມ່ນເປັນຕຶກອາຄານສຳນັກງານຕ່າງໆເນາະ ແລ້ວກະຈະເປັນເຂດຂອງທີ່ເອີ້ນວ່າເກົາຫຼີເນາະທຸກທ່ານ. ແຖວນີ້ຈະເອີ້ນວ່າ NN Tower ເນາະ ແລ້ວກະເປັນໂຊນທີ່ມີຊາວຕ່າງຊາດຈຳນວນຫຼາຍເນາະ ທີ່ອາໄສຢູ່ໃນພື້ນທີ່ແຖວໂພນສີນວນ. ເຮົາກໍຈະເຫັນວ່າຈະມີເປັນ China Tower ເນາະ ເຂດທາງອີກທາງດ້ານໜຶ່ງ ແລ້ວກໍຈະມີອີກຫຼາຍໆໂຊນເນາະ ແຕ່ວ່າທາງໂພນສີນວນ ທາງຈຸດນີ້ທຸກທ່ານເນາະ ກໍຈະເປັນຂອງທາງເກົາຫຼີເນາະທຸກທ່ານ. ເພິ່ນກໍຈະມາເຮັດທຸລະກິດແຖວນີ້ຫຼາຍໆເລີຍ ເອີ້ນວ່າເປັນໂຊນໃຜໂຊນມັນເນາະ. ອອກຈາກນີ້ໄປກໍຈະແມ່ນໄປນາໄຊເນາະທຸກທ່ານ ແຖວໆນີ້ ຖ້າວ່າເປັນມື້ປົກກະຕິ ວັນຈັນຫາວັນສຸກນີ້ຫຼາຍເນາະ. ມື້ນີ້ເປັນມື້ວັນເສົາເດ້ທຸກທ່ານເນາະ ຂຽວນີ້ກໍເລີຍເປັນໂລ່ງໆນະ. ປົກກະຕິແຖວນີ້ຄຶກຄື້ນຫຼາຍ ແລ້ວກໍເປັນໂຊນທີ່ວ່າມີຊາວຕ່າງຊາດເນາະ ເຂົ້າມາອາໄສຢູ່ໃນນະຄອນຫຼວງວຽງຈັນ. ມັນກໍຈະມີແບ່ງໂຊນໄປທຸກທ່ານເນາະ. ຖ້າວ່າເຮົາຈະໄປແຖວເມືອງສີໂຄດຕະບອງແມ່ນບໍ່ ອອກໄປແຖວຊັງຈຽງ ອັນນັ້ນກໍຈະແມ່ນເປັນທາງດ້ານຂອງຈີນເນາະ ນັກທຸລະກິດຈີນ ຮ້ານຄ້າຂອງຈີນ. ແຕ່ວ່າມາທາງດ້ານນີ້ກໍຈະແມ່ນກ່ຽວກັບທາງດ້ານຂອງຕຶກອາຄານເນາະ ຫ້ອງການຕ່າງໆ ບໍລິສັດຕ່າງໆເນາະ ຂອງທາງເກົາຫຼີເພິ່ນ ທາງດ້ານນີ້ ແຖວໆນີ້ກໍຈະແຕກຕ່າງ ແລ້ວກໍແຕ່ລະມຸມ ແຕ່ລະໂຊນນີ້ ວິຖີຊີວິດ ແລ້ວກໍຈະເຫັນໄດ້ວ່າຕຶກອາຄານນີ້ຈະຄ່ອນຂ້າງທີ່ຈະບໍ່ຄືກັນເນາະທຸກທ່ານ. ນີ້ອອກມາແຖວນີ້ກໍຈະເປັນນາໄຊ ແລ້ວອອກໄປໜ້ອຍໆໜຶ່ງກໍຈະແມ່ນເປັນ ເອີ້ນວ່າໄປຕະຫຼາດເຊົ້າ ແມ່ນຟາກທາງກ້ຳຊ້າຍມືເນາະ ໄປປະຕູໄຊກໍຟາກທາງກ້ຳຊ້າຍມື ແຕ່ວ່າເຂົາຈະຊິລ້ຽວທາງກ້ຳຂວາມືເນາະ ອອກໄປທາງຕະຫຼາດນາຊາຍ ແຖວທາດຫຼວງ ກໍຈະເປັນອີກໂຊນໜຶ່ງ. ແຕ່ກ່ອນນີ້ແຖວໆນີ້ຫັ້ນກໍຈະປະກອບມີຄົນລາວຂອງເຮົາເອງແດ່ ແລ້ວກໍຈະມີຊາວຕ່າງຊາດເນາະ ທັງຫວຽດນາມ ທັງເກົາຫຼີ ແຖວໆນີ້ເນາະ. ແຖວນີ້ຈະບໍ່ຄ່ອຍຈະເຫັນມີຊາວຕ່າງຊາດທີ່ເປັນຄົນຈີນ ຈະສ່ວນໜ້ອຍເນາະທີ່ມີຢູ່ແຖວນີ້. ສ່ວນຫຼາຍກໍຈະມີຢູ່ສອງສັນຊາດນີ້ແຫຼະເນາະທີ່ຢູ່ ແລ້ວກໍຢູ່ກັບຄົນລາວຂອງເຮົາ. ແຖວໆນີ້ກໍຈະຕິດກັນກັບຈຸດສຸມເນາະ ເອີ້ນວ່າຈຸດສຳຄັນ ກໍຈະມີຕະຫຼາດເຊົ້າ ປະຕູໄຊ ພະທາດຫຼວງເນາະ. ທາງດ້ານໜ້ານີ້ກໍເປັນສີ່ແຍກໄຟແດງ ທາງດ້ານໜ້ານີ້. ດຽວເຂົາເຈົ້າຊິລ້ຽວທາງກ້ຳຂວາມືເດີທຸກທ່ານເນາະ ຊິພາທຸກທ່ານໄປເບິ່ງທາງດ້ານນັ້ນນຳກັນ. ໃນປີ 2026 ນີ້ ມັນມີອີກຫຼາຍໆຈຸດ ມີອີກຫຼາຍໆໂຊນເນາະທີ່ແຕກຕ່າງກັນໄປ. ກໍຍັງມີອີກຫຼາຍໆເຂດເນາະທີ່ຍັງບໍ່ໄດ້ພາທຸກທ່ານໄປເບິ່ງຈົນຄົບເລີຍ ນັບຕັ້ງແຕ່ທີ່ຂ້າພະເຈົ້າເຄີຍນຳສະເໜີເລື່ອງລາວເຫຼົ່ານີ້ຫັ້ນນະທຸກທ່ານ. ກໍຈະມີຈຸດທີ່ໃໝ່ອີກເນາະ ແຖວໜອງບຶກພຸ້ນກໍມີອີກ. ປັດຈຸບັນນີ້ຂ້າພະເຈົ້າເຄີຍໄປເຫັນມາແລ້ວ ປັດຈຸບັນນີ້ເພິ່ນມີການຂະຫຍາຍພື້ນທີ່ອອກໄປອີກ ມີເປັນຕະຫຼາດເປັນອັນໄປບັກຫຼາຍໆເລີຍທຸກທ່ານ. ດຽວວິດີໂອນີ້ຊິພາທຸກທ່ານມາເບິ່ງໃນເຂດນີ້ກ່ອນເນາະ ໂຊນນີ້ກ່ອນ. ອອກມາຈາກທາງດ້ານນັ້ນກໍຈະເປັນໂພນສີນວນເນາະທຸກທ່ານ. ທາງດ້ານນັ້ນ ນີ້ເຮົາລ້ຽວທາງກ້ຳຂວາເນາະ. ທາງດ້ານໜ້ານັ້ນກໍຈະເປັນຕຶກຂອງກຸ່ມ ຕຶກຂອງບໍລິສັດຢູນິເທວເນາະ ເຄືອຂ່າຍມືຖືຫຼັກເກົ້ານີ້ແຫຼະເນາະທຸກທ່ານ. ສຳນັກງານໃຫຍ່ກໍຄືຊິແມ່ນຢູ່ນີ້ເນາະ ບ້ານໂພນໄຊນີ້ທຸກທ່ານ. ນີ້ຟາກທາງດ້ານນີ້ເອງເດີ. ຖ້າເຮົາອອກໄປທາງນີ້ເນາະ ກໍຈະແມ່ນອອກໄປໃສ່ ເອີ້ນວ່າພະທາດໃຫຍ່ເນາະ ເອີ້ນວ່າພະທາດຫຼວງວຽງຈັນນັ້ນແຫຼະເນາະທຸກທ່ານ. ເສັ້ນທາງເສັ້ນນີ້ຄືກັນ ທາງດ້ານລຸ່ມກໍໄດ້ຄືກັນເດ້ ກໍຈະມີປ້າຍບອກເນາະ ໄປຊື່ກໍໄປໃສ່ສີສັງວອນ ພະທາດຫຼວງຈັ່ງຊີ້ ລ້ຽວທາງກ້ຳຊ້າຍກ້ຳຂວາໄປ. ນີ້ ແຕ່ກ່ອນທຸກທ່ານເນາະ ແຖວນີ້ເນາະ ນາໄຊນີ້ ແຖວນີ້ກໍຈະມີຄົນຫວຽດນະ ທີ່ເພິ່ນມາຢູ່ແຖວນີ້ຫຼາຍ ແລ້ວກໍຈະມີຮ້ານຄ້າ ຮ້ານອາຫານຂອງສະໄຕລ໌ຫວຽດນະ ແຖວນີ້ ແຖວນາໄຊນີ້ເນາະ. ແຕ່ວ່າປັດຈຸບັນນີ້ ນັບຕັ້ງແຕ່ທີ່ວ່າປ່ຽນມາເລື້ອຍໆ ແຖວໆນີ້ ເພິ່ນກໍຈະກັບມາບ້ານໄປ ເພາະເນື່ອງດ້ວຍວ່າແຕ່ກ່ອນເນາະ ເງິນເຮົາຫັ້ນມັນຈະ ເອີ້ນວ່າແຂງຄ່າກວ່າເງິນເພິ່ນນະ. ແຕ່ວ່າປັດຈຸບັນນີ້ ເງິນເຮົາກັບເງິນເພິ່ນນີ້ຖືວ່າສູສີກັນລະ ຫຼືບາງເທື່ອນີ້ກະ ຂ້າພະເຈົ້າກໍບໍ່ແນ່ໃຈເນາະ ບໍ່ໄດ້ເຊັກເບິ່ງເຣດເງິນວ່າປັດຈຸບັນນີ້ລະຫວ່າງເງິນດົງກັບເງິນກີບນີ້ ເງິນໃດທີ່ແຂງຄ່າກວ່າກັນເນາະ. ແຕ່ວ່າປັດຈຸບັນນີ້ຮູ້ສຶກວ່າຫຼຸດລົງຫຼາຍແລ້ວເນາະທຸກທ່ານເນາະ ບໍ່ຄ່ອຍຈະເຫັນຫຼາຍປານໃດລະ. ຟາກອັນນີ້ກໍຈະແມ່ນເປັນຕະຫຼາດນາໄຊເນາະ. ນີ້ຖ້າເຮົາລ້ຽວທາງກ້ຳອັນຂວາມືນີ້ກໍໄປໃສ່ສີສັງວອນນັ້ນເອງເດີທຸກທ່ານ. ລ້ຽວໄປທາງດ້ານໜ້ານີ້ກໍຈະເປັນສະຖານທູດເນາະ ທາງດ້ານນີ້. ອອກໄປຊື່ນີ້ກໍຈະແມ່ນໄປໃສ່ທາດຫຼວງໄດ້ເຊັ່ນກັນເນາະ. ເສັ້ນທາງເສັ້ນນີ້ ເຂດໂຊນນີ້ ຂ້າພະເຈົ້າບໍ່ແນ່ໃຈເນາະວ່າ ບໍ່ຄ່ອຍຊິຈະໄດ້ນຳສະເໜີໃຫ້ທຸກທ່ານໄດ້ເຫັນເນາະ ຫຼືວ່າທ່ານໃດຢາກຈະໃຫ້ພາໄປເບິ່ງໂຊນໃນພື້ນທີ່ໃດຕື່ມ ກໍສາມາດແນະນຳ ແລ້ວກໍພິມຄອມເມັນເອົາໄວ້ໃນກ້ອງຄລິບວິດີໂອນີ້ໄດ້ເດີທຸກທ່ານເນາະ. ຈະຊິອອກໄປໃສ່ພະທາດຫຼວງວຽງຈັນເນາະ. ຖ້າເຮົາລ້ຽວທາງກ້ຳຂວາມືກໍແມ່ນໄປດົງປາຍນາງເນາະ ດົງປາຍນາເນາະທຸກທ່ານເນາະ. ດຽວຊິໄປທີ່ຫ້ອງກ້ຳຊ້າຍເນາະ. ນີ້ ສາມແຍກນີ້ ທາງກ້ຳຊ້າຍນີ້ເນາະ. ນີ້ ເອົາ ເຈົ້າຊິໄປຊ້າຍຫຼືໄປຂວາອ້າຍ? ເອົາດີໆ ໃຫ້ເລືອກເນາະ ຊ້າຍກັບຂວາ. ບັນຍາກາດໃນຕອນສວຍມັນກໍຊິເປັນປະມານນີ້ແຫຼະເນາະທຸກທ່ານ ໃນຕົວເມືອງ. ອັນນີ້ຖືໄດ້ວ່າເປັນເຂດບ້ານໃນຕົວເມືອງເລີຍເດ້ນີ້ທຸກທ່ານເນາະ ໃຈກາງເມືອງເລີຍເດ້ນີ້. ຖ້າເວົ້າແລ້ວເນາະ ເພາະວ່າແຖວນີ້ມັນກໍຈະເປັນ ເອີ້ນວ່າຂອບເຂດອ້ອມແອ້ມເນາະ ຂອງທາດຫຼວງເດ້ທຸກທ່ານເນາະ. ແຖວນີ້ ນີ້ຈະມີຮ້ານນວດ ມີເປັນສະຖານທີ່ພັກບັນເທີງຕ່າງໆ. ອັນແນມລົງໄປພຸ້ນກໍຈະແມ່ນເປັນເດີ່ນພະທາດຫຼວງລະ. ຖ້າວ່າມີການຈັດງານບຸນທາດຫຼວງແຕ່ລະປີເນາະ ແຖວໆນີ້ກໍຈະເຕັມໄປດ້ວຍອັນຮ້ານສັດລູກດອກອີ່ຫຍັງຕ່າງໆເນາະ ແຖວນີ້ຫຼາຍເລີຍເນາະ. ຂ້ອຍເລີ່ມງົງກັບອັນລົດຄັນທາງໜ້າແລ້ວເນາະ ເພິ່ນຊິເຮັດແນວໃດເນາະ ເພິ່ນຊິລ້ຽວຊ້າຍຫຼືລ້ຽວຂວາ. ເບິ່ງໄຕ້ອັນໄຟຊ້າຍ ໄຕ້ໄຟຂວາ. ດຽວຊິອອກໄປທາງຟາກທາງກ້ຳຂວາມືເດີທຸກທ່ານ. ບ້ານແຖວໆນີ້ກໍຊິເປັນປະມານນີ້. ເຮົາໄປຫຼາຍໆໂຊນ ໄປໃນຫຼາຍໆຈຸດເນາະ ກໍຈະເຫັນພາບບັນຍາກາດໃນແຕ່ລະພື້ນທີ່ ແຕ່ລະຈຸດທີ່ແຕກຕ່າງກັນ. ໂອ້ ຈະເປັນລົດທົວຂອງນັກທ່ອງທ່ຽວເນາະ ກຸ່ມທົວຂອງເພິ່ນ ທີ່ອັນເດີນທາງມາທ່ຽວໃນນະຄອນຫຼວງວຽງຈັນ. ແລ້ວຢາກຍາກແລ້ວເນາະ ເພາະວ່າມີລົດຄັນໜຶ່ງຈອດຢູ່ນີ້. ຈອດສະກວ້າງເລີຍເນາະ. ອໍ ແຄບ ນີ້ຟາກກັບນີ້ກໍຈະແມ່ນເປັນບ້ານ ເປັນບ້ານເປັນຮ້ານຄ້າ. ຟາກທາງນີ້ກໍຈະແມ່ນຕິດກັນກັບກຳແພງວັດທາດຫຼວງ ເປັນທາດຫຼວງໃຕ້ເດີທຸກທ່ານເນາະ. ມີທາດຫຼວງໃຕ້ ທາດຫຼວງເໜືອ. ກິ່ນອາຍບັນຍາກາດບ້ານເຮືອນຂອງປະຊາຊົນກໍຊິເປັນອອກແນວປະມານນີ້ ລັກສະນະປະມານນີ້. ອັນນີ້ເປັນບ້ານທາດຫຼວງ ຖັດຈາກບ້ານທາດຫຼວງໄປກໍຈະແມ່ນເປັນບ້ານໂພນທັນເນາະ. ລັກສະນະເຮືອນຊານບ້ານໃນຕົວເມືອງ ຈະສັງເກດເຫັນເນາະວ່າສາຍໄຟນີ້ ໂອ້ ມະຍຸມະຍະຫຼາຍທຸກທ່ານ ສ່ຽງຕໍ່ກັບການເກີດອັກຄີໄພ. ເພາະວ່າໃນໄລຍະທີ່ຜ່ານມາເນາະ ເຮົາກໍຈະມັກພົບເຫັນວ່າບາງຈຸດບາງບ່ອນເນາະ ອາກາດມັນຮ້ອນເນາະ ເດືອນ 4 ເດືອນ 5 ຈັ່ງຊີ້ຫັ້ນນະ ກໍເກີດອັກຄີໄພ ໄໝ້ສາຍໄຟແດ່ ໄໝ້ສາຍອັນສົ່ງຫຍັງຕ່າງໆແດ່ເນາະ. ແຖວໆນີ້ເພິ່ນກໍຈະຂາຍຫຼາຍເດ້ທຸກທ່ານເນາະ ຂາຍກ່ຽວກັບເຄື່ອງໃຊ້ໃນຄົວເຮືອນ. ແລ້ວທາງດ້ານໜ້ານີ້ກໍຈະແມ່ນເປັນທາດຫຼວງພລາຊາເດ້. ອອກໄປໃນສ່ວນຂອງທາງດ້ານນີ້ກໍຊິປະມານນີ້ ລັກສະນະໂດຍລວມເນາະ ກິ່ນອາຍຂອງບ້ານເຮົາ ກໍມັນບໍ່ເຖິງຂັ້ນວ່າເປັນເມືອງທີ່ວ່າໃຫຍ່ຫຼາຍ ແລ້ວກໍບໍ່ເຖິງຂັ້ນວ່າເປັນເມືອງທີ່ມີຄວາມຟຸ້ງຟູ ກ່ຽວກັບ ເອີ້ນວ່າຄ້າຍຄືກັນກັບສິ່ງທີ່ຫຼາຍໆຄົນ ເພິ່ນ ຂ້າພະເຈົ້າໄປເຫັນໃນຄອນເທັນຕ່າງໆເນາະ ບາງຄັ້ງເພິ່ນກໍມີການປຽບທຽບອີ່ຫຍັງໄປປະມານນີ້. ຫຼາຍໆຄັ້ງເຮົາກໍຈະເຫັນວ່າ ໃສ່ກັບຕ່າງປະເທດເນາະ ເມືອງໃຫຍ່ຫຍັງຈັ່ງຊີ້ ມັນກໍຈະແຕກຕ່າງກັນເນາະ. ສຳລັບທາງບ້ານເຮົາ ປະຊາກອນຢູ່ໃນນະຄອນຫຼວງວຽງຈັນນີ້ກໍຊິປະມານຈັກລ້ານກວ່າໆນີ້ແຫຼະເນາະ ຫາ 2 ລ້ານນີ້ແຫຼະ ເປັນປະມານນີ້ ກໍບໍ່ຫຼາຍ. ນີ້ ອັນນີ້ຈະແມ່ນເປັນສີ່ແຍກໄຟແດງທາດຫຼວງ ອອກໄປທາງດ້ານນີ້ ອອກໄປນີ້ກໍຊິແມ່ນອອກລຽບ ອອກເປັນໂຊນນອກໄປໄດ້ທຸກທ່ານເນາະ. ເບິ່ງ ສັງເກດເບິ່ງເສັ້ນທາງເສັ້ນນີ້ ລົດຕິດຍາວເລີຍເດ້. ແຮ່ງເປັນມື້ວັນເສົາວັນອາທິດນີ້ ຕອນມື້ວັນເສົາແບບນີ້ຫັ້ນ ງານເນາະ ງານສັງສັນຕ່າງໆ ຄົນລາວກໍຈະເດີນທາງໄປໃນພື້ນທີ່ຕ່າງໆເນາະ ທ່ຽວນອກຈັ່ງຊີ້. ເສັ້ນທາງເສັ້ນນີ້ເປັນເລື່ອງປົກກະຕິທີ່ເຮົາຈະເຫັນການເດີນທາງ ແລ້ວກໍຈະເຫັນບັນຍາກາດທີ່ມີຜູ້ຄົນລົດໜາແໜ້ນປະມານນີ້ເນາະ. ໜຶ່ງ ບວກກັບການທີ່ວ່າເຮົາຈອດລົດອີ່ຫຍັງຕ່າງໆຈັ່ງຊີ້ແດ່ເນາະ. ແລ້ວກໍບວກກັບຈາກທາງສອງເລນ ກໍກາຍເປັນທາງສາມເລນເນາະ ສຳລັບບາງຊ່ວງຊີ້ນະ ກໍມັນແຄບແດ່ ແລ້ວກໍບາງທາງກໍຈອດຊື້ອັນນັ້ນຊື້ນີ້ເນາະ ແລ້ວມັນກໍໄປບໍ່ໄດ້ຊີ້ນະ. ອັນນີ້ກໍຄືເປັນອີກໜຶ່ງບັນຫາການສັນຈອນຢູ່ໃນນະຄອນຫຼວງເນາະ. ນີ້ອອກມານີ້ແຖວບ້ານ ນຫົວຂົວເນາະ. ຍາວເດ້ນີ້ທຸກທ່ານ ຕິດອອກໄປຮອດສຸດພຸ້ນເລີຍ. ຖ້າວ່າທ່ານໃດທີ່ຈະເດີນທາງມາເສັ້ນທາງເສັ້ນນີ້ນີ້ ທີ່ຈະໄປເຂົ້າໃນຕົວເມືອງເນາະ ໃຫ້ຫຼີກລ່ຽງແລ້ວລະເນາະ ບໍ່ວ່າຈະເປັນຊົ່ວໂມງໃດກໍຕາມເນາະ ຈະເປັນລັກສະນະປະມານນີ້ເລີຍ. ໂດຍທຸກທ່ານສັງເກດເບິ່ງເນາະ ໂອ້ ເນາະ ຕັ້ງແຕ່ທີ່ສີ່ແຍກໄຟແດງມາແລ້ວເນາະ ຖ້າເປັນຂາຂຶ້ນກໍໄດ້ ເປັນປະມານນີ້ເລີຍ. ອໍ ຍາວເລີຍເນາະ ເກືອບຈົນຮອດສົ້ນຂົວ ຕິດຢຽດຍາວເລີຍ ປະມານນີ້. ບັນຍາກາດຖ້າວ່າໄປໃນແຖວເມືອງສີໂຄດເນາະ ເຮົາກໍຈະໄດ້ກິ່ນອາຍອີກແບບໜຶ່ງເນາະ. ຖ້າເຮົາຢູ່ແຖວແຄມຂອງ ມັນກໍຈະເປັນອີກບັນຍາກາດອີກແນວໜຶ່ງເນາະ. ອັນນີ້ຈະແມ່ນເປັນບ້ານຫົວຂົວເດີທຸກທ່ານເນາະ ອອກຈາກນີ້ໄປ. ໂອ້ ງານດອງ ແຫ່ເຂີຍແລ້ວເນາະ. ຕອນນີ້ ໂອ້ 15 ໂມງແມ່ນລະ ແຫ່ເຂີຍ 14 ໂມງເຂົ້າພາຂວັນ 15 ໂມງແຫ່ເຂີຍ 16 ໂມງເຂົ້າພາຂວັນ 17 ໂມງກະເລີ່ມເຮັດພິທີທາງສາສະໜາ 18 ໂມງກະຈະແມ່ນເລີ່ມແລ້ວພິທີໄປ ແລ້ວກະເຂົ້າງານລ້ຽງເນາະ. ອັນນີ້ເປັນຊ່ວງໄລຍະເວລາຂອງການຈັດງານຈັ່ງຊີ້ເນາະ. ແຕ່ກ່ອນນີ້ເຮົາໄປຊື້ໄດ້ໃດ໋ ແຕ່ວ່າປັດຈຸບັນນີ້ກະຫຼາຍປີແລ້ວແຫຼະເນາະ ກະບໍ່ແມ່ນວ່າເພິ່ນຫາກະປ່ຽນ ແຕ່ເພິ່ນກະປ່ຽນດົນລະ. ເພິ່ນໃຫ້ເຮົາມາໂຄ້ງທາງດ້ານນີ້ເນາະ ສຳລັບເສັ້ນທາງເສັ້ນນີ້ ເພາະວ່າເຮົາຊິອອກໄປນາຄວາຍບໍ ອອກໄປໃສ່ດົງຄຳຊ້າງບໍ ຈັ່ງຊີ້ຫັ້ນນະ ເຮົາກະຈັ່ງໄດ້ມາພີ້ເບິດເລີຍ. ທາງດ້ານນີ້ຈະແມ່ນເປັນຕະຫຼາດຫົວຂົວນີ້ທຸກທ່ານ ຟາກທາງດ້ານນີ້ ຕະຫຼາດຫົວຂົວເດ້ນີ້ເນາະ ເຂດທາງດ້ານນີ້ຍາວໄປເລີຍ ແລ້ວກະຈະເປັນຂຶ້ນກັບເມືອງໄຊເສດຖາ. ອີກຟາກທາງດ້ານໜຶ່ງກະຈະແມ່ນເປັນໂຮງໝໍເມືອງເນາະ ໂຮງໝໍເມືອງໄຊເສດຖານັ້ນເອງ. ດ້ານນີ້ ນີ້ໂຮງໝໍເມືອງໄຊເສດຖາກະຄືຢູ່ນີ້ນີ້ທຸກທ່ານ ຟາກທາງດ້ານໜ້ານີ້ເນາະ. ເຂົາເຈົ້າກະຊິລ້ຽວທາງກ້ຳຊ້າຍມືເນາະ ຊິອອກໄປ ອອກຈາກເມືອງໄຊເສດຖານີ້ແຫຼະເນາະ ອອກໄປໄຊພຸ້ນເລີຍເນາະ ອອກໄປທາງເມືອງໄຊທານີ ລຽບທາງເສັ້ນທາງເສັ້ນນີ້ ຖ້າວ່າເຮົາໄປໜອງໜ່ຽວ ໃຫ້ລ້ຽວທາງກ້ຳຊ້າຍມື ຖ້າຊິໄປນາຄວາຍກະແມ່ນຂີ່ຊື່ເນາະ ຕາມປ້າຍບອກເລີຍ ກະຈະມີປ້າຍບອກຕ່າງໆ. ເສັ້ນທາງເສັ້ນນີ້ຖືໄດ້ວ່າ ຖ້າວ່າເປັນໃນຊ່ວງຂອງມື້ວັນຈັນຫາມື້ວັນສຸກນີ້ ຖ້າເປັນໃນຕອນເຊົ້າກັບຕອນແລງນີ້ ລົດຫຼາຍໆ ລົດຫຼາຍກໍທຸກທ່ານ. ນີ້ເປັນເສັ້ນທາງທີ່ຈະເຂົ້າໃນຕົວເມືອງຫັ້ນນະ ຄືທີ່ທຸກທ່ານຮູ້ແຫຼະເນາະ ກ່ຽວກັບສຳນັກງານຫ້ອງການອີ່ຫຍັງຕ່າງໆ ກໍຈະເປັນຢູ່ຈຸດສຸມເລີຍ ກໍຄືຈະແມ່ນຢູ່ໃນພື້ນທີ່ໃນໂຊນດຽວກັນເລີຍເນາະທຸກທ່ານ. ເຂົ້າໄປໃນຕົວເມືອງແຖວປະຕູໄຊ ແຖວຕະຫຼາດເຊົ້າອີ່ຫຍັງໄປແຖວນັ້ນພຸ້ນເນາະ ກໍຈະແມ່ນຢູ່ແຖວນັ້ນພຸ້ນເລີຍ. ເລາະລຽບແຄມທາງສາຍທາງນີ້ ກໍຈະຂາຍໝາກໄມ້ ຂາຍເສື້ອຜ້າອີ່ຫຍັງຕ່າງໆເນາະ ມີຊັອບ ມີຫຍັງຕ່າງໆ ແຖວນີ້ ລົດແໜ້ນ ລົດຫຼາຍທຸກທ່ານ. ອັນນີ້ຈະແມ່ນເປັນວັດຫົວຂົວ ນີ້ວັດລາວເນາະ ກໍຈະເປັນລັກສະນະປະມານນີ້. ບໍ່ແມ່ນ ເພິ່ນກະຫຼາຍໆປີເນາະ ກໍປັບປ່ຽນໄປ ກໍສ້າງ ກໍຕໍ່ເຕີມໄປ ກິ່ນອາຍມັນກໍຈະ ແຕ່ມັນກໍຍັງຄົງ ຄືເອີ້ນວ່າຄວາມເປັນວັດລາວຢູ່ເນາະ. ນີ້ ເມື່ອກີ້ນີ້ອອກມາທາງດ້ານນີ້ ຖ້າວ່າເຮົາຂີ່ຊື່ນີ້ ມັນກໍຈະອອກມາດ້ານນີ້ເລີຍທຸກທ່ານ. ຖ້າວ່າຂີ່ຊື່ເນາະ ອອກມານີ້ ມັນຈະມາແຍກມາປ່ຽນຢູ່ຈຸດນີ້. ເສັ້ນທາງເສັ້ນນີ້ມັນກໍຈະອອກໄປເຊື່ອມໃສ່ກັບສີ່ແຍກໄຟແດງໜ້າຫໍປະຊຸມແຫ່ງຊາດເນາະ ອອກໄປໃສ່ກັນໄດ້ເລີຍ ອອກໄປໃສ່ຖະໜົນໄກສອນພົມວິຫານເນາະ ເຊື່ອມອອກໄປໃສ່ເສັ້ນທາງຫຼັກເລີຍ. ມັນກໍຈະເປັນອີກເສັ້ນໜຶ່ງເນາະ ທີ່ຂ້າພະເຈົ້າເຄີຍວ່າ ຖ້າເຮົາຈະເຂົ້າມາໃນຕົວເມືອງນີ້ຫັ້ນນະ ມັນຈະມີຫຼາຍເສັ້ນທາງເນາະທີ່ຈະເຂົ້າມາ ກໍບໍ່ໄດ້ສະເພາະຕັ້ງແຕ່ຖະໜົນໄກສອນພົມວິຫານຢ່າງດຽວ ເພາະວ່າຖະໜົນໄກສອນພົມວິຫານມັນເປັນຖະໜົນເມນຫັ້ນນະທຸກທ່ານເນາະ ໃຈກາງເມືອງ ມັນເປັນເສັ້ນທາງຫຼັກເລີຍທີ່ຫຼາຍໆທ່ານເນາະທີ່ຈະນຳໃຊ້ເຂົ້າມາໃນຕົວເມືອງຫັ້ນ. ເປັນພາບບັນຍາກາດເນາະ ຂອງເສັ້ນທາງທີ່ເອີ້ນວ່າຖະໜົນໄກສອນພົມວິຫານເນາະ ເພິ່ນອາດຈະສ້າງໃຫ້ທັງມີເສັ້ນທາງລົດທົ່ວໄປ ແລ້ວກໍທັງມີເສັ້ນທາງ ຂອງລົດເມດ່ວນ ຫຼືວ່າ BRT ນັ້ນເອງເນາະ. ແຕ່ກະປັດຈຸບັນນີ້ກະຍັງຢູ່ໃນຂະບວນການຕ່າງໆຢູ່ເນາະ, ກະຍັງບໍ່ທັນໄດ້ເປີດແລ່ນແບບເປັນທາງການ ແລ້ວກະຍັງບໍ່ທັນໄດ້ມີຂ່າວອອກມາເນາະວ່າເພິ່ນຈະເປີດແນວໃດ ໃນຊ່ວງໃດ ໃນໄລຍະໃດນັ້ນເອງເດີທຸກທ່ານ. ກະຖືວ່າໄດ້ນຳໃຊ້ເສັ້ນທາງທີ່ວ່າກວ້າງຂຶ້ນເດ້ ເຖິງວ່າເພິ່ນຍັງບໍ່ທັນໄດ້ເປີດແລ່ນກໍຕາມເນາະ ສຳລັບໂຄງການຂອງລົດເມດ່ວນນີ້, ແຕ່ວ່າລົດທົ່ວໄປກະສາມາດເອົາເຂົ້າໄປແລ່ນເນາະ ໄປນຳໃຊ້ຂອບເຂດຂອງເສັ້ນທາງ BRT ນີ້ໄດ້ເນາະ. ເພາະວ່າແຕ່ກ່ອນນີ້ເພິ່ນເປັນໃສ່ເປັນເຄີບເນາະ, ແຕ່ເພິ່ນກະໃຫ້ມີແຈ້ງການແລ້ວໃຫ້ເອົາອອກເນາະ. ເຮົາກະຊິເຫັນໄດ້ວ່າລົດສາມາດຫຼີກກັນໄດ້ ແລ້ວກະເຂົ້າໄປນຳໃຊ້ໄດ້ເດ້ທຸກທ່ານ. ອັນນີ້ຈະເປັນຖະໜົນໄກສອນພົມວິຫານເນາະ. ວິດປ້າຍນີ້ໄປນີ້ ກະຄືຈະແມ່ນເຂົ້າສູ່ເມືອງໄຊທານີແລ້ວນີ້ເນາະ. ນີ້ ຊາວເມືອງໄຊທານີຍິນດີຕ້ອນຮັບ ເມືອງໄຊເສດຖາ ເມືອງໄຊທານີ. ຖ້າເວົ້າໃນນະຄອນຫຼວງວຽງຈັນກະແມ່ນມີເກົ້າຕົວເມືອງເນາະ. ແຕ່ລະເມືອງກະຈະມີເອກະລັກ, ແຕ່ລະເມືອງກໍຈະບໍ່ໄດ້ຢູ່ໄກກັນເນາະ. ຖ້າວ່າຢູ່ແຖວໂຊນໃນຕົວເມືອງນີ້ກະສາມຕົວເມືອງຕິດໆກັນເລີຍ. ແຖວໃຈກາງເມືອງກະມີສີສັດຕະນາກນະ ຈັນທະບູລີ ສີໂຄດຕະບອງ ໄຊເສດຖາເນາະ ສີ່ເມືອງ. ແຕ່ມັນກະຈະບໍ່ໄດ້ຄວບຄຸມທຸກ ມັນຈະເປັນຈຸດເປັນຈຸດໄປທີ່ເປັນໂຊນທາງໃຈກາງເມືອງ. ຖ້າອອກຈາກອັນສີ່ເມືອງນີ້ໄປເນາະ ບໍ່ວ່າຈະເປັນເມືອງສັງທອງ ເມືອງໄຊທານີ ເມືອງປາກງື່ມ ຈັ່ງຊີ້ກະຈະແມ່ນເປັນຮອບນອກໄປລະເນາະ. ແຕ່ວ່າເມືອງຂອງເມືອງໄຊທານີນີ້ກະຈະແມ່ນຕິດກັນກັບເມືອງໄຊເສດຖາ ຈະນອນຢູ່ໃນຮອບນອກເນາະ ຈະບໍ່ໄດ້ຢູ່ໃນພື້ນທີ່ຂອງຕົວເມືອງໃນນະຄອນຫຼວງເນາະທຸກທ່ານ. ອັນນີ້ຈະແມ່ນບັນຍາກາດເນາະ ຂອງເມືອງໄຊທານີໄດ໋ທຸກທ່ານ. ອີກມຸມໜຶ່ງເນາະ ອີກເປັນໂຊນໜຶ່ງ ຖ້າອອກຈາກສີ່ແຍກໄຟແດງດົງໂດກໄປເນາະ ຂອງເມືອງໄຊທານີນີ້ຈະເປັນອີກແບບໜຶ່ງເລີຍໄດ໋ທຸກທ່ານເນາະ. ດຽວຊິພາທຸກທ່ານໄປເບິ່ງເດີວ່າຈະເປັນແນວໃດ. ຂ້າພະເຈົ້າ ໂອ້ ເສັ້ນທາງເສັ້ນນີ້ມັນກະຄັກຢູ່ເນາະ ໄດ້ເສັ້ນທາງທີ່ກວ້າງຂຶ້ນຕື່ມ ທ່ຽວໄປມາສະດວກຈັ່ງຊີ້ເນາະ ກະສະບາຍຂຶ້ນຕື່ມເນາະ. ຖ້າເບິ່ງຍ້ອນຫຼັງກັບໄປໃນຊ່ວງປີ 2023 2024 ເນາະ ກ່ອນທີ່ເພິ່ນຍັງບໍ່ທັນໄດ້ມີການຂະຫຍາຍບາທາງ ບໍ່ທັນໄດ້ມີການປັບປຸງທາງນີ້ໃໝ່ຈັ່ງຊີ້ຫັ້ນນະ ແຕ່ຕອນນັ້ນກະຖືໄດ້ວ່າເສັ້ນທາງກະເປັນເສັ້ນທາງສອງເລນຈັ່ງຊີ້ຫັ້ນນະ ມັນກະມີຄູຂັ້ນກາງທາງເນາະ. ແຕ່ວ່າປັດຈຸບັນນີ້ເພິ່ນບໍ່ມີຄູຂັ້ນກາງທາງລະ ເປັນແຕ້ມເສັ້ນຂາວລັດເອົາໄວ້ເລີຍເນາະ ເພາະວ່ານັບຕັ້ງແຕ່ອັນຂອບສີເຫຼືອງເນາະ ທັງສອງຂ້າງນີ້ເລີຍ ເຂົ້າມາເຄິ່ງກາງກະຈະແມ່ນເປັນເສັ້ນທາງຂອງອັນ BRT ເດ້ທຸກທ່ານ. ແຕ່ວ່າປັດຈຸບັນນີ້ກະເພິ່ນຍັງບໍ່ທັນໄດ້ດຳເນີນແລ່ນເທື່ອເນາະ ສຳລັບລົດ BRT ນະ. ແຕ່ວ່າໃນຊ່ວງອັນຕົ້ນເດືອນພະຈິກຫາທັນວາປີ 2025 ຜ່ານມາເນາະ ເພິ່ນກະໄດ້ມີການທົດລອງແລ່ນແລ້ວໄປແລ້ວທຸກທ່ານເນາະ ໃນການແລ່ນ ແຕ່ກະຍັງບໍ່ທັນໄດ້ແບບວ່າເຕັມທີ່ເນາະ ໃນການທົດລອງແລ່ນນັ້ນ ກະແລ່ນຢູ່ໃນຊ່ວງໄລຍະໃດໄລຍະໜຶ່ງເທົ່ານັ້ນເອງ. ອັນນີ້ເນາະ ພາທຸກທ່ານອອກມາເບິ່ງ ກະຈະເຫັນແບບຫຼາຍໆມຸມມອງເນາະທຸກທ່ານ ຈະເຫັນອີກແບບໜຶ່ງເລີຍ ເຫັນບໍ່ວ່າຕົວເມືອງນະຄອນຫຼວງວຽງຈັນເຮົາ ມັນກະເປັນເມືອງນ້ອຍເມືອງແຄບຢູ່ ແຕ່ວ່າຖ້າເຮົາໄດ້ອັນອອກໄປເບິ່ງໃນຫຼາຍໆຈຸດ ໃນຫຼາຍໆພື້ນທີ່ເນາະ ເຮົາກະຈະເຫັນລັກສະນະເນາະ ຂອງເມືອງໃໝ່ອີກແບບໜຶ່ງ. ກະຮູ້ສຶກວ່າມາໃນປັດຈຸບັນນີ້ມັນກະມີສີສັນຂຶ້ນຕື່ມເລີຍເນາະ ແຕ່ວ່າການນຳໃຊ້ລົດນີ້ຮູ້ສຶກໄດ້ວ່າ ຂ້າພະເຈົ້າວ່າມັນເສລີ ແບບນີ້ເປັນຕາຢ້ານເນາະ ບາງທ່ານນີ້ມັນຂັບລົດນີ້ແບບນີ້ເລີຍ. ແລະອີກຢ່າງໜຶ່ງທີ່ອັນຂ້າພະເຈົ້າອັນຮູ້ສຶກວ່າຢາກຕຳໜິໜ້ອຍໜຶ່ງເນາະ ຕາມຄວາມຮູ້ສຶກຂ້າພະເຈົ້າໄດ໋ ຈາກແຕ່ກ່ອນເນາະ ມີຄູຂັ້ນກາງທາງ ກະຮູ້ສຶກໄດ້ວ່າມີຄວາມເປັນລະບຽບໜ້ອຍໃນການໄວລົດ ຢູເທີນລົດຈັ່ງຊີ້ຫັ້ນນະ. ແຕ່ວ່າຕົກມາໃນປັດຈຸບັນນີ້ແມ່ນບໍ່ມີຄູຂັ້ນກາງທາງ ແລະມີແຕ່ພຽງແຕ້ມເສັ້ນເນາະ. ຮູ້ສຶກໄດ້ວ່າບາງທ່ານນີ້ທີ່ຢາກຈະແບບວ່າຢູເທີນລົດ ໄວລົດເນາະ ເຂົ້າບ້ານຕົວເອງ ຂອງຕົວເອງ ຮູ້ສຶກວ່າເພິ່ນຢາກຂ້າມ ມັນກະຂ້າມເລີຍຈັ່ງຊີ້ນະ. ຂ້າພະເຈົ້າຮູ້ສຶກວ່າຄວາມເປັນລະບຽບມັນຫຼຸດລົງຫຼາຍ ແລ້ວຮູ້ສຶກວ່າເວລາເຮົານຳໃຊ້ລົດນີ້ ໂອກາດສ່ຽງທີ່ຈະເກີດອຸບັດຕິເຫດນີ້ກະຖືໄດ້ວ່າເຕີບໜຶ່ງໄດ້ເນາະ ຖ້າວ່າເຮົາເບິ່ງພາບໂດຍລວມ ເບິ່ງອັນນັ້ນໄປແລ້ວເນາະ ບໍ່ທັນ. ນີ້ ອັນນີ້ຈະແມ່ນເປັນສີ່ແຍກໄຟແດງດົງໂດກເດີທຸກທ່ານ. ນີ້ນະ ຟາກອັນໜຶ່ງຈະແມ່ນເປັນເສັ້ນທາງ 450 ປີເດ້. ນອກຈາກທີ່ຈະເປັນເສັ້ນທາງໄປສະຖານີລົດໄຟລາວຈີນແລ້ວ ກະຍັງເປັນເສັ້ນທາງທີ່ຈະໄປຂົວມິດຕະພາບລາວໄທແຫ່ງທີ 1 ເນາະ ວຽງຈັນໜອງຄາຍໄດ໋ເນາະ ເສັ້ນທາງ 450 ປີນີ້ ແລ້ວກະເປັນເສັ້ນທາງທີ່ເຊື່ອມມາແຕ່ພຸ້ນລະເນາະທຸກທ່ານ. ນີ້ກະຈະເຫັນອີກມຸມໜຶ່ງເລີຍເນາະ ບາດນີ້ເຮົາອອກມາ ຈາກສີ່ແຍກໄຟແດງນັ້ນແລ້ວ ອັນນີ້ຈະເປັນເສັ້ນທາງເກົ່າເນາະ ເສັ້ນທາງເດີມທີ່ເພິ່ນບໍ່ໄດ້ມີການປັບປຸງໃນສ່ວນຂອງຂະຫຍາຍເນາະ ບ່າທາງຄືກັນກັບຈຸດນັ້ນ ເພິ່ນມີການປັບປຸງມາໄປເອງເດ້. ທ່ານເບິ່ງແມ່ເສັ້ນທາງ ອັນນີ້ຈະແມ່ນເປັນ 15 ໂມງ 37 ນາທີເນາະ ຈະເປັນພາບບັນຍາກາດທີ່ວ່າຂ້າພະເຈົ້າເດີນທາງເຂົ້າມາໃນຕົວເມືອງກໍຈະມັກພົບເຫັນຢູ່ແລ້ວເນາະ. ຈາກແຕ່ກ່ອນເນາະທຸກທ່ານເນາະ ເສັ້ນທາງອັນຈຸດທີ່ເພິ່ນມີການຂະຫຍາຍ ແລ້ວກໍມີການເຮັດສະຖານີລົດເມຂອງ BRT ເນາະ ມັນກໍຈະມີອັນຄູຂັ້ນກາງທາງແບບນີ້ແຫຼະເນາະທຸກທ່ານ ຢູ່ໃນເສັ້ນກາວນັ້ນເນາະ. ຖ້າວ່າຢູ່ ສາມາດອັນເບິ່ງຍ້ອນຫຼັງໄດ້ປະມານປີ 2024 2023 ເນາະ ໃກ້ໆນີ້ ຂ້າພະເຈົ້າເຄີຍນຳສະເໜີກ່ຽວກັບບັນຍາກາດຂອງເສັ້ນທາງນັ້ນຢູ່ເນາະ ກໍຊິເປັນປະມານລັກສະນະປະມານນີ້. ເຮົາອອກມາພື້ນທີ່ນອກໆ ອອກມາພື້ນທີ່ ອອກມາຄົນລະໂຊນເນາະ ມັນກໍຈະແບ່ງເປັນໂຊນໆໄປ ກໍຈະເຫັນອີກມຸມມອງໜຶ່ງ ເຫັນອີກເລີຍເປັນລັກສະນະແນວໜຶ່ງເນາະ ຂອງເສັ້ນທາງໃນນະຄອນຫຼວງວຽງຈັນຈັ່ງຊີ້ນະທຸກທ່ານ. ໃນປັດຈຸບັນນີ້ເນາະ ສະເພາະເດີທຸກທ່ານເນາະ ສະເພາະໃນນະຄອນຫຼວງວຽງຈັນເອງເນາະ ຖະໜົນຫົນທາງ ບາງເສັ້ນທາງທີ່ເປັນເສັ້ນທາງຊຸມຊົນ ເສັ້ນທາງເຊື່ອມກັນເນາະ ອອກຈາກເສັ້ນທາງນີ້ຕໍ່ໃສ່ເສັ້ນທາງຫຼັກ ຄືຍົກຕົວຢ່າງເນາະ ເສັ້ນທາງຈາກສີ່ແຍກຕາດມີໄຊເນາະ ອອກໄປໃສ່ໂນນສະອາດ ລັດອອກໃສ່ອັນນາສາລາ ອອກໄປໃສ່ເສັ້ນທາງເລກທີ 13 ໃຕ້ອີກເທື່ອໜຶ່ງຫັ້ນແມ່ນເພິ່ນປັບປຸງແລ້ວເນາະ ຂະຫຍາຍ ແລ້ວກໍສ້າງເປັນເສັ້ນທາງທີ່ເອີ້ນວ່າມາດຕະຖານເນາະ ເປັນທາງຄອນກຣີດໄປແລ້ວເນາະ. ແຕ່ວ່າກໍຍັງມີອີກຫຼາຍໆເສັ້ນທາງຢູ່ເນາະ ທີ່ຍັງຢູ່ໃນການປັບປຸງ ການຂະຫຍາຍຢູ່ໃນປັດຈຸບັນນີ້. ຈຸດນີ້ແຕ່ກ່ອນມີໄຟແດງໃນນີ້ທຸກທ່ານ ຈຸດນີ້ ແຕ່ວ່າປັດຈຸບັນນີ້ຫັ້ນບໍ່ເຫັນໄຟແດງແລ້ວເນາະ ເພິ່ນເອົາອອກລະ. ແຕ່ກ່ອນຫັ້ນມີກໍຈຸດນີ້ ເຂດດົງ ດອນນູນເນາະ ເຂດແຖວນີ້ ນີ້ຮ້ານໂຊກທະວີ ນີ້ຮ້ານສະດວກຊື້ນີ້ບັກໃຫຍ່ເລີຍ ຄົນແໜ້ນຄົນເຕັມທຸກມື້ເນາະ ສຳລັບຮ້ານສະດວກຊື້ໂຊກທະວີນີ້. ຟາກທາງດ້ານນີ້ກໍຈະແມ່ນຮ້ານຂາຍຂອງກິນສຸກເນາະ ເຂົາເຈົ້າເຫັນເພິ່ນຂາຍມານີ້ຫຼາຍສິບປີລະ ຕັ້ງແຕ່ເລີ່ມທ່ຽວເຂົ້າມາຮຽນໃນຕົວເມືອງນີ້ ເຫັນຂາຍຢູ່ນີ້ເນາະ ຮ້ານແຖວນີ້. ອັນນີ້ແມ່ນເຂດດອນນູນເນາະ. ອັນນີ້ທາງດ້ານໜ້າກໍຈະແມ່ນເປັນຂົວ ທາງລົດໄຟ ມັນຈະຕັດຜ່ານເລີຍເດ້ ເພາະວ່າສະຖານີຂອງລົດໄຟນະຄອນຫຼວງວຽງຈັນ ມັນກໍບໍ່ໄດ້ຢູ່ໄກຈາກນີ້ເລີຍທຸກທ່ານ ກໍຢູ່ໃກ້ໆນີ້ ຫ່າງຈາກນີ້ໄປກໍປະມານ 2 ຫຼັກ. ຈຸດປ່ຽນເສັ້ນທາງແຍກເນາະ ຖ້າວ່າເຮົາຊິເດີນທາງໄປພາກໃຕ້ຂອງລາວແລ້ວແມ່ນອອກມາເສັ້ນທາງເສັ້ນນີ້ແຫຼະທຸກທ່ານ ອອກຈາກຕົວເມືອງເນາະ ກໍຕ້ອງມາຜ່ານເສັ້ນທາງເສັ້ນນີ້. ຖະໜົນໄກສອນພົມວິຫານກໍຈະໄປສິ້ນສຸດຢູ່ວົງວຽນດອນນູນນີ້ ຈຸດປ່ຽນເສັ້ນທາງນີ້ເນາະ. ຫຼາຍຄົນກໍຢາກໃຫ້ອັນເພິ່ນອັນນັ້ນຢູ່ເນາະ ໃຫ້ມີທຶນມີຫຍັງມາຂະຫຍາຍເສັ້ນທາງຢູ່ທຸກທ່ານ. ຖ້າເປັນມື້ອັນເຮັດວຽກເຮັດການຈັ່ງຊີ້ ເສັ້ນທາງເສັ້ນນີ້ມັນຕິດເລີຍແຫຼະເນາະ ຕິດຕັ້ງແຕ່ວົງວຽນດອນນູນເລີຍ ເພາະວ່າຫຼາຍໆທ່ານກໍຈະແມ່ນເດີນທາງມາຕັ້ງແຕ່ເຂດພື້ນທີ່ນອກເນາະ ເຂົ້າມາໃນຕົວເມືອງ. ຄືຂ້າພະເຈົ້ານີ້ແຫຼະເນາະ ຖ້າມື້ໃດເຂົ້າມາໃນຕົວເມືອງນີ້ກໍຖືໄດ້ວ່າຄິດໜັກເຕີບໃນຊ່ວງໄລຍະນີ້ຫັ້ນນະ. ເຖິງວ່າເສັ້ນທາງຈຸດນັບຕັ້ງແຕ່ສີ່ແຍກໄຟແດງດົງໂດກໄປເນາະ ເຮົາສາມາດນຳໃຊ້ໃນສ່ວນຂອງເສັ້ນທາງ BRT ໄດ້ເນາະ ແຕ່ວ່າປະລິມານຂອງລົດກໍແມ່ນມັນເພີ່ມຂຶ້ນເນາະ. ນີ້ທຸກທ່ານ ມັນກໍຈະມີປ້າຍບອກເນາະ ໄປບໍລິຄຳໄຊ ໄປບ້ານເກີນ ບໍລິຄຳໄຊຈາກຈຸດນີ້ກໍ 135 ກິໂລແມັດ ໄປບ້ານເກີນກໍແມ່ນເຂົ້າເສັ້ນທາງເລກທີ 10 ເນາະ. ຖ້າວ່າເຮົາຊິໄປທາງພາກໃຕ້ ເສັ້ນທາງເລກທີ 13 ໃຕ້ກໍໄປນີ້ໂລດເນາະ ລ້ຽວທາງກ້ຳຂວານີ້. ອັນນີ້ຈະແມ່ນເອີ້ນວ່າວົງວຽນດອນນູນເນາະ ຈຸດປ່ຽນເສັ້ນທາງ.